ສະບາຍດີ ສະບາຍດີທ່ານຜູ້ຊົມ ມື້ນີ້ມາປັ່ນເຂົ້າ ປັ່ນເຂົ້າບ້ານນາໄຊ ເຂດບ້ານນາເຕີມເດີພີ່ນ້ອງເດີ ເທິງພຸ້ນບ້ານນາເຕີມ ໂອ້ ຢູ່ເທິງພຸ້ນ ບ້ານນາເຕີມພີ່ນ້ອງ ປາລາດ ປາປານິດ ຄົນຈີນເອົາໄປ ອັນນ່າ ບຸກເບີກເບິດພີ່ນ້ອງ ດິນລາວເຮົາ ດິນພໍ່ແມ່ປະຊາຊົນ ເຂດພຸ້ນ ພຸ້ນ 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 ປາໄປລາດເບິດ ເຖົ້າແກ່ຈີນເພິ່ນເອົາ. ໂຕເຂົ້າວົງພີ່ນ້ອງ. ແລະ ບັນຍາກາດຢູ່ຫຼັງພີ່ນ້ອງ ຜູ້ໃດສົນໃຈຕິດຕໍ່ໄດ້ເດີພີ່ນ້ອງເດີ ຈັກບ່າວສາຍຕາວເປັນກັນເອງ ຕະຫຼອດ 24 ຊົ່ວໂມງ ກາງຄືນກໍປັ່ນໄດ້ພີ່ນ້ອງ. ນີ້ພີ່ນ້ອງ ບໍ່ແລ້ວ ບໍ່ແລ້ວ ພັກເບຣກກ່ອນເພິ່ນວ່າ ໄດ້ 100 ປາຍສອບແລ້ວພີ່ນ້ອງ. ນີ້ ກຳລັງໄດ້ 100 ປາຍສອບພີ່ນ້ອງ ເພິ່ນວ່າພັກເບຣກບໍ່ໄຫວ ກິນເຂົ້າກິນນ້ຳກ່ອນເພິ່ນວ່າ ເຕີມພະລັງ. ນີ້ແຫຼະພີ່ນ້ອງ ບັນຍາກາດ ອັນນ່າ ບ້ານນອກບ້ານນາເຮົາ ເວລາອັນປັ່ນເຂົ້າກໍຈະປະມານນີ້ແຫຼະ ຢູ່ບ້ານນອກບ້ານນາເຮົາ. ນີ້ພີ່ນ້ອງ ເວີຍ ຫົວໜ້າ ຫົວໜ້າຢ່າລືມກູເດີ ເອີ ບໍ່ລືມດອກ ບໍ່ເອົາດອກ ເອີ ໂຕມາຊ່ອງເທິງໃຫ້ຂ້ອຍເສຍໄລເດີ ໄດ້ 200 ປາຍພີ່ນ້ອງ 300 ພຸ້ນແຫຼະ 300 ສາມສອບ 200 ປາຍສອບ ຖືວ່າໄດ້ຫຼາຍເຕີບ ໄດ້ເຂົ້າເສຍເພິ່ນ. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ ຝາກຕິດຕາມຕອນຕໍ່ໄປ ບາຍບາຍ.